ພໍ່ແມ່ພີ່ນ້ອງເນາະ ທັງໃກ້ແລະໄກ ມິດຮັກແຟນເພງທຸກທົ່ວໜ້າເນາະ. ນາລີມື້ນີ້ມີຄວາມພາກພູມໃຈ ດີໃຈຫຼາຍໆ ທີ່ມີໂອກາດໄດ້ມາຮ່ວມທຳບຸນຢູ່ໃນເມືອງມິນນີໂຊຕາເນາະ ທີ່ອາເມລິກາເນາະ ມີຢູ່ໃນວັດ ເພື່ອທຳບຸນຫາລາຍໄດ້ສ້າງວັດໃໝ່ໄຊຍະພູມນາລາມເນາະ ເຊິ່ງນຳພາມາໂດຍຄະນະຂອງວັດເພິ່ນເນາະ. ນາລີກໍໄດ້ມີໂອກາດ ຈັ່ງໃດກໍຂໍຂອບອົກຂອບໃຈທັງເຈົ້າພາບເພິ່ນເນາະ ບໍ່ວ່າຜູ້ໃດກໍຕາມເນາະ ທີ່ວ່າໄດ້ໃຫ້ນາລີມີໂອກາດໄດ້ມາຮ່ວມມື້ນີ້ ດີໃຈຫຼາຍໆ. ນາລີເອງເຊິ່ງເດີນທາງມາຈາກແຄນາດາ ໂຕຣອນໂຕ ຂະນ້ອຍ ແລະກະເປັນນ້ອງໃໝ່ໃນວົງການ. ຈັ່ງໃດກໍຂໍຝາກເນື້ອຝາກໂຕ ຝາກຄວາມຮັກແພງມາຍັງພໍ່ແມ່ພີ່ນ້ອງເໝິດທຸກໆຄົນເນາະ ແຟນເພງຂອງນາລີ ບໍ່ວ່າຈະຢູ່ໃກ້ຫຼືໄກ ຫຼືຢູ່ໃສກໍຕາມ ເຖິງວ່າຊິເປັນມາມື້ນີ້ກໍຂໍໃຫ້ພໍ່ແມ່ພີ່ນ້ອງສະໜັບສະໜູນເນາະ. ນາລີກໍເປັນນ້ອງໃໝ່ ເຊິ່ງໄດ້ອອກອັລບັມເປັນຊຸດແລກ ເຊິ່ງມີຊື່ວ່າ ສາວຮອບສອງ ຂະນ້ອຍ. ເປັນຈັ່ງໃດກໍຂໍຝາກຄວາມຮັກແພງ ແລະກະສະໜັບສະໜູນຈາກພໍ່ແມ່ພີ່ນ້ອງເຮົາ. ນາລີກໍຢາກມີຊຸດທີສອງຕໍ່ໄປ ແຕ່ກໍຍັງຂາດຢູ່ຫຼາຍສິ່ງຫຼາຍຢ່າງເນາະ ເຖິງວ່າເປັນນ້ອງໃໝ່ ການສະແດງ ຫຼືວ່າອັນໃດບາງຢ່າງກໍອາດຈະຂາດຕົກບົກຜ່ອງ ກໍຂໍໂທດຂໍອະໄພ ຫາກວ່າມີສິ່ງໃດບໍ່ພຽງພໍ ຍັງຂາດເຂີນແລ້ວ. ອັນນີ້ແມ່ນຊີດີ ແລະກະດີວີດີ ມານຳກັນເນາະ ຂະນ້ອຍ ມາຢູ່ໃນແຜງດຽວກັນເນາະ ຂະນ້ອຍ ເປັນສອງຢ່າງ. ກໍຂໍໃຫ້ພໍ່ແມ່ພີ່ນ້ອງເຮົາຊ່ວຍສະໜັບສະໜູນ ຊ່ວຍເຊຍ ເສີມສ້າງສິນລະປິນເຮົາເນາະ. ຈັ່ງໃດກໍເປັນຄົນລາວ ກໍຂໍຝາກຄວາມຮັກຄວາມແພງ ຈັ່ງໃດກໍຕາມແຕ່ນີ້ແຫຼະ ນັກຮ້ອງເຮົາ ຍົກຕົວຢ່າງຄືວັນນາລີເນາະ ຂະນ້ອຍເພິ່ງມາໄດ້ 2 ປີ ຍັງຂາດໃນຫຼາຍສິ່ງຫຼາຍຢ່າງ ນັ້ນກໍຂໍຕ້ອງການແຮງໃຈ ນັ້ນກໍມາຈາກພໍ່ແມ່ພີ່ນ້ອງ ຊິເຮັດໃຫ້ສິນລະປິນເຮົາຢືນຢູ່ບົນເວທີໄດ້ເນາະ ຂະນ້ອຍ. ຈັ່ງໃດກໍຕາມ ບໍ່ວ່າຈະຢູ່ໃສ ຢູ່ທີ່ປະເທດລາວ ຫຼືວ່າຕ່າງປະເທດ ຈັ່ງໃດກໍຍັງຂາດພີ່ນ້ອງບໍ່ໄດ້. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງເຮົາຊ່ວຍເປັນກຳລັງແຮງໃຈ ເຊຍນັກຮ້ອງເຮົາໃຫ້ຢູ່ບົນເວທີ ແລະກໍຮັບໃຊ້ສັງຄົມລາວ. ນາລີກໍບໍ່ໄດ້ແມ່ນວ່າຊິໄດ້ເຮັດວຽກແຕ່ຜູ້ດຽວເນາະ ນາລີເອງເຊິ່ງຢູ່ໃນປະເທດແຄນາດາ ໂຕຣອນໂຕເນາະ ຂະນ້ອຍ ນາລີກໍໄດ້ເຮັດວຽກວໍລັນເທຍຢູ່ກັບມູນນິທິສົ່ງເສີມສິນລະປິນລາວຂອງແຂວງອອນຕາຣິໂອ ໂຕຣອນໂຕ ຂະນ້ອຍ ມີຊື່ວ່າ Art and Music Foundation ຈາກໂຕຣອນໂຕ ອອນແທຣິໂອເນາະ ຂະນ້ອຍ ເຊິ່ງໄດ້ຮັບການສະໜັບສະໜູນມາ ແລະກະສ້າງອັນນີ້ມາໄດ້ເປັນເວລາ ໄດ້ມີໂອກາດເນາະ ໄດ້ເຂົ້າຖ່າຍທຳ ຫຼືວ່າຝາກຄວາມຮັກແພງມາຍັງພໍ່ແມ່ພີ່ນ້ອງ ນັ້ນນາລີກະຢາກຂໍກ່າວຂອບອົກຂອບໃຈມາຍັງແຟນເພງທຸກໆຄົນທີ່ວ່າຜ່ານມາ ທີ່ນາລີໄດ້ເຄີຍອອກໄປອອກຄອນເສີດຜ່ານມາເນາະ ບໍ່ວ່າຈະຢູ່ທີ່ໃດກໍຕາມແຕ່ ທີ່ໄດ້ຊ່ວຍສະໜັບສະໜູນອຸດໜູນໃຫ້ນາລີເນາະ ຊື້ຊີດີ ຫຼືວ່າໃຫ້ກຳລັງແຮງໃຈ ໃຫ້ນ້ຳໃຈ ນາລີກໍຂໍຂອບອົກຂອບໃຈ ແລ້ວກໍຂໍໃຫ້ພໍ່ແມ່ພີ່ນ້ອງເຮົາ ເພິ່ນຖືກຫວຍລວຍເບີ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານເນາະ. ນາລີບໍ່ຈັກກະຊິວ່າເນາະ ກໍມີແຕ່ສິ່ງນີ້ ແລ້ວກະຖ້າຫາກວ່າພໍ່ແມ່ພີ່ນ້ອງເຮົາ ຫຼືວ່າອ້າຍເອື້ອຍນ້ອງ ຫຼືວ່າກຳມະການເພິ່ນບໍ ຫຼືວ່າອັນໃດກໍແລ້ວແຕ່ທີ່ເພິ່ນຕ້ອງການ ຢາກໄດ້ນາລີເນາະ ໄປຊ່ວຍງານຊ່ວຍນັ້ນກຸສົນຢູ່ໃສກໍແລ້ວແຕ່ເນາະ ຝາກຄວາມຮັກຄວາມແພງມາຍັງທຸກທ່ານ ແລ້ວກໍຂໍຂອບອົກຂອບໃຈທີ່ວ່ານາລີໄດ້ໄປຫຼາຍໆແຫ່ງເນາະ ບໍ່ວ່າພໍ່ແມ່ພີ່ນ້ອງເຮົາຜູ້ໃດທີ່ວ່າເພິ່ນໄດ້ສະໜັບສະໜູນຊ່ວຍຊື້ຊີດີ ຫຼືວ່າໃຫ້ໂອກາດນາລີ ແລ້ວກໍໃຫ້ກຳລັງແຮງໃຈມາຕະຫຼອດ ຊຶ່ງນາລີໄດ້ອອກຄອນເສີດມາກໍຫຼາຍແຫ່ງເນາະ ເປັນນ້ຳໃຈເລິກເຊິ່ງຫຼາຍທີ່ນາລີຈະລືມແຟນເພງບໍ່ໄດ້ ນັ້ນກໍຂໍຂອບອົກຂອບໃຈນຳຫຼາຍໆ ກໍຂໍໃຫ້ອ້າຍເອື້ອຍນ້ອງເຮົາລ່ຳລວຍວ່າຊັ້ນຊະ ຖືກຫວຍລວຍເບີເນາະ ຂະນ້ອຍໃຫ້ໂຊກໃຫ້ໝານ ຢ່າໄດ້ໃຫ້ມີສິ່ງໃດພົວພັນ ຂໍໃຫ້ພົບແຕ່ປະສົບແຕ່ສິ່ງທີ່ດີໆເກີດຂຶ້ນກັບໃນຊີວິດຄອບຄົວ. ນາລີເອງຂໍຝາກຄວາມຮັກ ຫາກວ່າຜູ້ໃດເພິ່ນຢາກສົນໃຈ ຢາກໄດ້ນາລີໄປ ບໍ່ວ່າຈະເປັນງານອັນໃດກໍແລ້ວແຕ່ ຂະນ້ອຍກໍຕິດຕໍ່ກັບຂະນ້ອຍໄດ້ ຫຼືວ່າອາຈານສຸພະລັກເນາະ ຊຶ່ງນາລີກໍລືມເພິ່ນບໍ່ໄດ້ ທີ່ວ່າເລີ່ມຕັ້ງແຕ່ນາລີມາອອກຄອນເສີດຄັ້ງແລກ ກໍໄດ້ເຈີກັບເພິ່ນເປັນຄັ້ງແລກ ແລະເພິ່ນກໍຊ່ວຍສະໜັບສະໜູນໃຫ້ນາລີມາຕະຫຼອດເທົ່າທຸກມື້ນີ້ ບໍ່ເຄີຍວ່າປ່ຽນແປງເນາະ ຂະນ້ອຍ. ຈັ່ງໃດກໍຍັງມີຄວາມທີ່ວ່າສຳພັນຮັກເລິກເຊິ່ງ ແລະຊ່ວຍເຫຼືອນາລີມາຕະຫຼອດ ບໍ່ວ່າຈະຢູ່ໃກ້ຢູ່ໄກ ເພິ່ນເວລາເພິ່ນມີງານເພິ່ນກໍຕິດຕໍ່ກັບນາລີຕະຫຼອດເລີຍ. ໂທລະສັບຂອງອາຈານສຸພະລັກທີ່ວ່າຈະຕິດຕໍ່ເພິ່ນໄດ້ ບາງຄັ້ງນາລີອາດຈະຕິດຂັດຢູ່ທີ່ຄອນເສີດ ພໍ່ແມ່ພີ່ນ້ອງກໍຕິດຕໍ່ກັບອາຈານສຸພະລັກໄດ້ເນາະ. ໂທລະສັບເພິ່ນແມ່ນ 203-455-73 ທີ່ອາເມລິກາຂະນ້ອຍ ແລະກະຂອງນາລີເອງເປັນແຊວຂອງປະເທດແຄນາດາ ແມ່ນ 416-561-9613 416-561-9613 ແລະກະເບີບ້ານເນາະຂະນ້ອຍ ເປັນ 614 ຂະນ້ອຍ 375-4935 614-375-4935 ແລ້ວກໍເປັນແຊວຂອງອາເມລິກາແມ່ນ 717 ຂະນ້ອຍ 203-6605 717-203-6605 ຂະນ້ອຍ. ອັນນີ້ເປັນເບີຂອງອາເມລິກາຂະນ້ອຍ. ເວລານາລີທົວຢູ່ອາເມລິກາ ພໍ່ແມ່ພີ່ນ້ອງກໍຕິດຕໍ່ກັບນາລີໄດ້ເບີນີ້ເນາະຂະນ້ອຍເນາະ. ເປັນຈັ່ງໃດກໍຂໍຝາກນີ້ແຫຼະ ເພາະວ່ານາລີກໍຢາກມີຊຸດສອງຂະນ້ອຍ. ຈັ່ງໃດຊິວ່າຊິຊ່ວຍນາລີໄດ້ ທີ່ຈະຢືນຢູ່ໃນເວທີນີ້ ຮັບໃຊ້ພໍ່ແມ່ພີ່ນ້ອງເຮົາເນາະ ຄົນລາວເນາະ. ນາລີນີ້ພາກພູມໃຈຫຼາຍເນາະຂະນ້ອຍ. ກໍຂໍຝາກຄວາມຮັກຄວາມຫວັງໄວ້ຈັ່ງຊີ້ແຫຼະ. ນາລີກໍບໍ່ມີຫຍັງ ກໍຂໍໃຫ້ພໍ່ແມ່ພີ່ນ້ອງຊ່ວຍສະໜັບສະໜູນ. ເຈົ້າ ຂອບໃຈຫຼາຍໆ.